ທ່ຽງທຳ ວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional. ການປະເມີນທີ່ດິນເນາະ, ການປະເມີນທີ່ດິນ, ການປະເມີນຊັບສິນນີ້ ແມ່ນມີຄວາມສຳຄັນຫຼາຍ, ໂດຍສະເພາະແມ່ນເມື່ອມີການທີ່ຈະເອົາຫຼັກຊັບນັ້ນໆ ໄປຄ້ຳກັບສິນເຊື່ອ, ໄປຄ້ຳກັບສະຖາບັນການເງິນ, ໂດຍສະເພາະແມ່ນທະນາຄານຈັ່ງຊີ້ນີ້ເນາະ. ທາງທະນາຄານກໍມາປະເມີນວ່າ ໂອ້ ຫຼັກຊັບຂອງເຈົ້ານີ້ມີມູນຄ່າເທົ່ານີ້ເດີ. ເຈົ້າຂອງຊັບສິນກໍວ່າ ບໍ່ ຫຼັກຊັບຂອງຂ້ອຍນີ້ແມ່ນ ມັນມີມູນຄ່າສູງກວ່ານີ້ນະ. ສະນັ້ນ ນັກປະເມີນ, ການປະເມີນນີ້ຈຶ່ງມີຄວາມສຳຄັນໃນການແກ້ໄຂບັນຫາໂຕນີ້ເນາະ ວ່າຊຸມເຈົ້າທັງສອງເບື້ອງຫັ້ນບໍ່ຕ້ອງຖຽງກັນ. ອັນນີ້ ຫຼັກການບົດປະເມີນຂອງພວກເຮົາ ກໍຄືບົດລາຍງານທາງດ້ານວິຊາການ ເພື່ອສະທ້ອນເຖິງມູນຄ່າປັດຈຸບັນຂອງຫຼັກຊັບຂອງເຈົ້າເນາະ. ສະນັ້ນ ໜຶ່ງໃນປັດໄຈ, ໜຶ່ງໃນເຫດຜົນຂອງການປະເມີນຫຼັກຊັບ ກໍແມ່ນວ່າປະເມີນເພື່ອການຄ້ຳປະກັນຫຼັກຊັບກັບສິນເຊື່ອ. ຖ້າຫາກເວົ້າເຖິງໃນຂະບວນການ ຫຼືວ່າກອບຂອງການບໍລິການເນາະ ຂອງບໍລິສັດຂອງພວກເຮົາ ກະມີປະມານຫົກເຈັດຂະແໜງໃນການບໍລິການ ອັນປະເມີນມູນຄ່າຊັບສິນນີ້. ອັນທີໜຶ່ງ ພວກເຮົາກະໃຫ້ການບໍລິການປະເມີນມູນຄ່າທີ່ຊັບສິນທີ່ເປັນປະເພດດິນເນາະ. ອັນທີສອງ ກະແມ່ນວ່າຊັບສິນທີ່ເປັນປະເພດເຮືອນ. ອັນທີສາມ ຊັບສິນຫຼັກຊັບທີ່ເປັນປະເພດວັດຖຸອຸປະກອນເຄື່ອງໃຊ້ຂອງສອຍອີ່ຫຍັງຕ່າງໆເນາະ. ອັນທີສີ່ ກະແມ່ນວ່າພວກເຮົາປະເມີນຫຼັກຊັບທີ່ເປັນປະເພດເຄື່ອງກົນຈັກເນາະ. ອັນທີຫ້າ ກະແມ່ນວ່າພວກເຮົາໃຫ້ບໍລິການການປະເມີນການສິດທິການເຊົ່າ, ສິດທິການສຳປະທານ. ແລ້ວກະອັນທີຫົກ ກະແມ່ນວ່າພວກເຮົາປະເມີນແບຣນດິງວ່າມັນມີມູນຄ່າເທົ່າໃດເນາະ, ໂດຍສະເພາະແມ່ນເລື່ອງເພເຕັນ ຫຼືວ່າສິດທິບັດເນາະ, ຕົວນີ້ພວກເຮົາກໍໃຫ້ບໍລິການເຊັ່ນກັນ. ແລ້ວກະວຽກທີ່ສຳຄັນທີ່ພວກເຮົາຫາກະເຮັດຜ່ານໄປນັ້ນ ກໍແມ່ນວ່າການປະເມີນເຄື່ອງຈັກ, ປະເມີນເຂື່ອນໄຟຟ້າອີ່ຫຍັງຕ່າງໆເນາະ. ຕົວນີ້ກໍລ້ວນແລ້ວ ວຽກປະເມີນລ້ວນແລ້ວແຕ່ມີບົດບາດສຳຄັນໃນການບອກເຖິງມູນຄ່າຂອງຫຼັກຊັບນັ້ນໆ ເພື່ອຈຸດປະສົງຂອງບໍລິສັດເອງ, ບໍ່ວ່າຈະເປັນການປ່ຽນຫຸ້ນ, ບໍ່ວ່າຈະເປັນການຂາຍຫຸ້ນບໍ ອີ່ຫຍັງຕ່າງໆເນາະ, ແລ້ວແຕ່ຈຸດປະສົງຂອງບໍລິສັດທີ່ວ່າຈ້າງຂອງພວກເຮົາ. ສຸດທ້າຍນີ້ ຂ້າພະເຈົ້າຂໍຝາກການບໍລິການຂອງບໍລິສັດຂອງພວກເຮົາເນາະ. ບໍລິສັດຂອງພວກເຮົາກະຄືກັບບໍລິສັດປະເມີນຫຼັກຊັບທົ່ວໆໄປທີ່ຢູ່ໃນລິດຂອງ ສຄກຊ ທີ່ເພິ່ນຮັບຮອງເຈັດແປດບໍລິສັດຫັ້ນເນາະ. ແລະ ບໍລິສັດຂອງຂ້າພະເຈົ້ານີ້ກະມີທີມງານພ້ອມທີ່ຮັບໃຊ້ບັນດາທ່ານ. ພວກເຮົາມີບໍລິການທີ່ວ່ອງໄວທັນໃຈ ແລະກະບົດລາຍງານທີ່ເປັນມາດຕະຖານ ແລະກະລາຄາມູນຄ່າອອກມາຢ່າງທ່ຽງທຳເນາະ. ຫ້ອງການຂອງພວກເຮົາກະມີຫ້ອງການໃຫຍ່ແມ່ນຕັ້ງຢູ່ນະຄອນຫຼວງນີ້ ຢູ່ບ້ານໂພນທັນນີ້ ແລະພວກເຮົາກະມີສາຂາຢູ່ຕ່າງແຂວງເນາະ. ຢູ່ທາງຫຼວງພະບາງ ພວກເຮົາກະມີ, ຢູ່ທາງພາກເໜືອ ກະຫ້ອງການກະຕັ້ງຢູ່ທີ່ແຂວງອຸດົມໄຊ ສຳລັບສີ່ແຂວງພາກເໜືອ, ແລ້ວກະສຳລັບສີ່ແຂວງພາກໃຕ້ ກະຈະມີຫ້ອງການທີ່ຕັ້ງຢູ່ຈຳປາສັກ ປາກເຊເນາະ. ຄິດວ່າປີ 2025 ຊິມານີ້ ພວກເຮົາຈະມີອັນໃໝ່ມາບໍລິການທ່ານຢ່າງມືອາຊີບ ແລະ ຢ່າງທ່ຽງທຳໃນມູນຄ່າ. ທ່ຽງທຳ ວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.